ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ຫ້ອງຂ່າວສະຖານີໂທລະພາບແຂວງອຸດົມໄຊ. ເນື່ອງໃນໂອກາດບຸນປະເພນີເຜົ່າຂະມຸ ທີ່ວ່າຈະໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ທ່ານ ຄຳດີ ວົງລ້ອມ ປະທານຈັດງານບຸນເຜົ່າຂະມຸຢູ່ທາງແຂວງອຸດົມໄຊ ກໍໄດ້ໃຫ້ກຽດຂຶ້ນຖະແຫຼງກ່ຽວກັບການຈັດງານບຸນປະເພນີ, ເຊິ່ງງານບຸນດັ່ງກ່າວຈະໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາ 18 ມັງກອນ 2020. ຂ້າພະເຈົ້າໃນນາມຕາງໜ້າຄະນະຮັບຜິດຊອບຈັດງານບຸນປະເພນີ ບຸນເຕັດນຶ້ມ ຫຼື ບຸນເກຣີຂອງເຜົ່າຂະມຸ ຂໍຖືໂອກາດອັນເປັນສິລິມົງຄຸນນີ້ ສະແດງຄວາມປີຕິຍິນດີ ແລະ ຝາກຄວາມຢ້ຽມຢາມຖາມຂ່າວອັນສະໜິດສະໜົມ, ຄວາມສາມັກຄີຮັກແພງ ມາຍັງພໍ່ແມ່ພີ່ນ້ອງເຜົ່າຂະມຸໃນທົ່ວແຂວງອຸດົມໄຊຂອງພວກເຮົາມາ ນະ ໂອກາດນີ້. ພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍ, ພັກ ແລະ ລັດຂອງພວກເຮົາຍາມໃດກໍຖືສຳຄັນ ແລະ ໃຫ້ຄວາມເຄົາລົບນັບຖືພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງນະໂຍບາຍຂອງພັກ. ເຮັດໃຫ້ປະຊາຊົນມີການເຕີບໃຫຍ່ຂະຫຍາຍຕົວ, ການພັດທະນາເສດຖະກິດສັງຄົມມີຜົນສຳເລັດອັນໃຫຍ່ຫຼວງ ແລະ ຕໍ່ເນື່ອງ, ລະດັບຊີວິດການເປັນຢູ່ທາງດ້ານວັດຖຸຈິດໃຈກໍໄດ້ຮັບການປັບປຸງປົວແປງດີຂຶ້ນຢ່າງຕໍ່ເນື່ອງ, ຄວາມທຸກຍາກຂອງປະຊາຊົນບັນດາເຜົ່າກໍໄດ້ຮັບການແກ້ໄຂ ແລະ ນັບມື້ຫຼຸດໜ້ອຍຖອຍລົງເທື່ອລະກ້າວ. ບັນດາທ່ານທີ່ນັບຖື, ພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍ, ຢູ່ແຂວງອຸດົມໄຊຈະໄດ້ຈັດງານບຸນປະເພນີຂອງເຜົ່າຂະມຸ ຫຼື ບຸນເຕັດນຶ້ມ ຂຶ້ນໃນລະຫວ່າງວັນທີ 16 ເຖິງ 18 ມັງກອນ 2020 ທີ່ສະໜາມກິລາຂອງແຂວງ. ຕະຫຼອດໄລຍະ 3 ວັນນັ້ນ ຈະມີການດຳເນີນກິດຈະກຳຕ່າງໆ ເປັນຕົ້ນແມ່ນ ໜຶ່ງ ແມ່ນຈັດງານຕະຫຼາດນັດ ວາງສະແດງຈຳໜ່າຍຜະລິດຕະພັນເຄື່ອງອຸດສາຫະກຳ, ເຄື່ອງຫັດຖະກຳພື້ນເມືອງຂອງບັນດາເຜົ່າ ແລະ ຜົນຜະລິດກະສິກຳ, ງານສະແດງສິລະປະວັນນະຄະດີ, ງານປະກວດຂັບລຳ, ຮ້ອງເພງ ແລະ ວິຖີຊີວິດ, ຮີດຄອງປະເພນີວັດທະນະທຳທີ່ເປັນເອກະລັກຂອງເຜົ່າຂະມຸ ທີ່ຊົງຄຸນຄ່າ ແລະ ເປັນທີ່ເລີ່ມນິຍົມຊົມຊອບຂອງສັງຄົມທັງພາຍໃນ ແລະ ຕ່າງປະເທດນັບມື້ຫຼາຍຂຶ້ນ. ຂໍໃຫ້ພີ່ນ້ອງເຜົ່າຂະມຸພວກເຮົາຈົ່ງເສີມຂະຫຍາຍ ແລະ ອະນຸລັກປະເພນີຂອງເຜົ່າຂະມຸຂຶ້ນຕາມຄອບຄົວ ຫຼື ຢູ່ພາຍໃນບ້ານຂອງຕົນ ຕາມເງື່ອນໄຂທ່າແຮງທາງດ້ານເສດຖະກິດ ເພື່ອເປັນການເຕົ້າໂຮມຄວາມສາມັກຄີ, ສ້າງບັນຍາກາດທີ່ດີ, ທັງເປັນການພົບປະສັງສັນ, ແລກປ່ຽນບົດຮຽນດ້ານຕ່າງໆ. ເປັນບຸນປະເພນີທີ່ມີທ່ວງທ່າໃໝ່, ປັດໄຈໃໝ່ ແລະ ຍົກລະດັບຊີວິດການເປັນຢູ່, ພ້ອມກັນຫຼຸດພົ້ນອອກຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາເປັນກ້າວໆ. ນະ ໂອກາດບຸນເກຣີ ຫຼື ບຸນນຶ້ມຂອງເຜົ່າຂະມຸ ປະຈຳປີ 2020 ນີ້, ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບຈັດງານບຸນ ແລະ ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວແຂວງອຸດົມໄຊ ຂໍເຊີນຊວນບັນດາທ່ານຜູ້ມີກຽດ, ພີ່ນ້ອງທຸກທົ່ວໜ້າທີ່ຢູ່ໃກ້ ຫຼື ໄກ ມາຮ່ວມງານບຸນປະເພນີ ເພື່ອສຳຜັດໂດຍກົງ ຫຼື ໃຫ້ການຕິດຕາມຊົມບັນຍາກາດຂອງງານບຸນໃຫຍ່ຄັ້ງນີ້ນຳພວກຂ້າພະເຈົ້າດ້ວຍ. ຂ້າພະເຈົ້າໃນນາມຕາງໜ້າຄະນະຮັບຜິດຊອບຈັດງານບຸນ ຂໍອວຍໄຊໃຫ້ພອນອັນປະເສີດໃຫ້ພໍ່ແມ່ພີ່ນ້ອງບັນດາເຜົ່າໃນທົ່ວແຂວງອຸດົມໄຊ ທີ່ດຳລົງຊີວິດ ແລະ ປະກອບອາຊີບທຳມາຫາກິນ ໃຫ້ມີຄວາມກ້າວໜ້າ, ໂດຍສະເພາະແມ່ນປະຊາຊົນທີ່ຢູ່ເຂດຫ່າງໄກສອກຫຼີກ ທຸລະກັນດານ, ເຮັດການຜະລິດ ທຳມາຫາກິນໃຫ້ມີຄວາມຍືນຍົງ ແລະ ສ້າງແບບແຜນດຳລົງຊີວິດໃໝ່ທີ່ສົດໃສ, ພ້ອມກັນປົກປັກຮັກສາ ແລະ ພັດທະນາບ້ານເຮືອນຂອງຕົນໃຫ້ດີເປັນກ້າວໆ. ພິເສດກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານການນຳພັກລັດ, ພໍ່ແມ່ພີ່ນ້ອງທຸກຊົນເຜົ່າ ຈົ່ງມີສຸຂະພາບເຂັ້ມແຂງແຮງກ້າ, ອາຍຸໝັ້ນຂວັນຍືນ, ພ້ອມກັນສະເຫຼີມສະຫຼອງບຸນປະເພນີຂອງເຜົ່າຕ່າງໆ ດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ພິເສດຮຽກຮ້ອງໃຫ້ພໍ່ແມ່ປະຊາຊົນບັນດາເຜົ່າຈົ່ງສ້າງຂະບວນການດ້ານຕ່າງໆໄວ້ຄ້ຳຮັບຕ້ອນ ກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງທີ່ຈະມາເຖິງໃນຕໍ່ໜ້ານີ້ ໃຫ້ເປັນຂະບວນຟົດຟື້ນ ແລະ ມີຄວາມໝາຍຢ່າງເລິກເຊິ່ງ. ຂໍຂອບໃຈ. Ăn tai gi mơ sa đang ron tai gi kro rai ren ăn tai mơ đang men tai gi kro rai. ເຈົ້າ ທ່ານຜູ້ຊົມທີ່ເຄົາລົບ ທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປແລ້ວນັ້ນ ກໍເປັນບົດຖະແຫຼງກ່ຽວກັບການຈັດງານບຸນປະເພນີເຜົ່າຂະມຸຢູ່ທາງແຂວງອຸດົມໄຊ, ເຊິ່ງວ່າບຸນປະເພນີເຜົ່າຂະມຸໃນປີ 2020 ນີ້ ຈະໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາ 18 ມັງກອນ ຢູ່ທີ່ສະໜາມກິລາຂອງແຂວງ. ດັ່ງນັ້ນ ຈຶ່ງຂໍເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເຂົ້າມາສຳຜັດໄດ້, ເຊິ່ງພາຍໃນງານຈະມີຫຼາຍກິດຈະກຳໃຫ້ບັນດາທ່ານໄດ້ສຳຜັດກັນ. ມາຮອດນີ້ ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. Chỉ là teng neo.